ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຮ່ວມພິທີຈູດພຸ ແລະ ໄຫຼເຮືອໄຟ ໃນຄ່ຳຄືນຂອງມື້ບຸນອອກພັນສາປະວາລະນາປະຈຳປີ 2025 ນີ້ ເພື່ອເປັນການປົກປັກຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງຊາດທີ່ສືບທອດມາຢ່າງຍາວນານ. ໃນຄ່ຳຄືນຂອງວັນທີ 7 ຕຸລາ 2025 ເຊິ່ງເປັນມື້ບຸນອອກພັນສາ, ວັນສຳຄັນທາງພຸດທະສາສະໜາ, ດັ່ງນັ້ນ ເພື່ອປົກປັກຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງຊາດ, ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງຈັນທະບູລີ ພ້ອມດ້ວຍການນຳເມືອງ ໄດ້ເຂົ້າຮ່ວມພິທີຈູດພຸ ແລະ ໄຫຼເຮືອໄຟຢູ່ທີ່ແຄມຂອງທ່າພະຈັນ, ເຊິ່ງເປັນໜຶ່ງໃນກິດຈະກຳທີ່ຕິດພັນກັບງານບຸນອອກພັນສາປະວາລະນາ ແລະ ເປັນປາງບຸນສຳຄັນໃນຮີດ 12 ຂອງຄົນລາວເຮົາ ທີ່ສືບທອດກັນມາແຕ່ບູຮານນະການ. ນອກຈາກນີ້ຍັງເປັນການບູຊາແມ່ນ້ຳຄົງຄາທີ່ປົກປັກຮັກສາ ແລະ ມີຄຸນຄ່າຕໍ່ທຸກສິ່ງທີ່ມີຊີວິດ ເປັນຕົ້ນແມ່ນມະນຸດ ແລະ ຊີວະນານາພັນ. ພ້ອມດຽວກັນຍັງເປັນການເຮັດໃຫ້ການຈັດງານບຸນອອກພັນສາປະວາລະນາ ແລະ ຊ່ວງເຮືອປະຈຳປີ 2025 ທີ່ທ່າພະຈັນ ມີບັນຍາກາດທີ່ຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມສວຍສົດງົດງາມ. ເຊິ່ງປະເພນີໄຫຼເຮືອໄຟບໍ່ພຽງແຕ່ເປັນພິທີກຳທາງສາສະໜາເທົ່ານັ້ນ, ແຕ່ຍັງເປັນເທດສະການສຳຄັນທີ່ດຶງດູດມວນຊົນ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເດີນທາງມາທ່ຽວຊົມຄວາມງົດງາມຂອງສີສັນເຮືອໄຟຕ່າງໆ ຕິດພັນກັບພິທີຈູດພຸ ແລະ ໄຫຼເຮືອໄຟແລ້ວ, ບັນຍາກາດຂອງງານບຸນໃນຕອນຄ່ຳຄືນກໍແມ່ນຄຶກຄື້ນເປັນພິເສດ, ເຊິ່ງໄດ້ມີມວນຊົນຈາກທຸກສາລະທິດໄດ້ເຂົ້າມາທ່ຽວຊົມງານບຸນຢ່າງຄັບຂ້າໜາແໜ້ນ, ເຮັດໃຫ້ສະຖານທີ່ທີ່ກວ້າງຂວາງກໍຄັບແຄບລົງທັນທີ. ມາທ່ຽວບຸນຊ່ວງເຮືອປີນີ້ຖືວ່າມ່ວນຫຼາຍ, ມາຫຼາຍຄົນທີ່ສຸດ ແລ້ວກະງານບຸນຊ່ວງເຮືອປີນີ້ແມ່ນຄຶກຄື້ນກວ່າທຸກໆປີ, ຄົນຫຼາຍ, ເຄື່ອງກະຫຼາຍໆ, ມີແຕ່ຖືກມົກຖືກໃຈທຸກອັນທຸກແນວເນາະ, ແຕ່ມີຂາຍລົດຂາຍທຸກຢ່າງ, ທີ່ວ່າຜູ້ໃດສົນມົກສົນໃຈກະເຊີນມາທ່ຽວເດີ, ທ່ຽວບຸນເດີ, ມ່ວນຫຼາຍ. ຖືວ່າເນາະ ບັນຍາກາດບຸນຊ່ວງເຮືອປີນີ້ນີ້ກະເຫັນວ່າສະພາບ ໂອ້ ຄຶກຄື້ນຫຼາຍ, ເພາະວ່າປົກກະຕິນີ້ຄືເຮົາເຫັນແຫຼະວ່າຊ່ວງເພິ່ນຈູດບັ້ງໄຟດອກຫັ້ນນະ ຄົນບໍ່ຫຼາຍຄືປີນີ້. ປີນີ້ຖືວ່າຄົນນີ້ຫຼາຍໆ, ຖືວ່າເປັນໂອກາດດີທີ່ວ່າຝົນກໍບໍ່ຕົກແດ່ເນາະ, ອາກາດກໍພໍດີພໍງາມ, ແລ້ວກໍການຈັດສັນສະຖານທີ່ຂອງເພິ່ນນີ້ກໍຖືວ່າປີນີ້ເຮັດເປັນລະບຽບດີ, ການເຂົ້າການອອກ ການຈອດລົດ ຜູ້ຄົນໄປມາກໍຖືວ່າ ໂອ້ ສະດວກຢູ່ເດ້ເນາະ. ກໍຄືປີກາຍນີ້ການຈັດສັນມັນກະທົບໃສ່ຝົນຕົກແດ່ ເຮັດໃຫ້ອາກາດມັນກໍບໍ່ຄັກ. ປີນີ້ນີ້ອາກາດດີຫຼາຍ ແລ້ວກໍຄົນກໍຫຼາຍ, ບັນຍາກາດຄືທາງຫຼັງນີ້ ເຫັນບໍ່? ມີການສະແດງ ມີຫຍັງກະ ສິນຄ້າກໍຮູ້ສຶກວ່າຫຼາຍຂຶ້ນ, ໂດຍສະເພາະແມ່ນສິນຄ້າ ຜະລິດຕະພັນພາຍໃນເຮົາກະມີຫຼາຍເນາະ, ຖືວ່າມີທັງເຄື່ອງຈັກສານ ແລ້ວກະເປັນພວກຜະລິດຕະພັນກະສິກຳ ກະເຄື່ອງອຸດສາຫະກຳຂະໜາດນ້ອຍຂອງເຮົາແບບໂອດອບນະ, ເພິ່ນກະເອົາມາວາງສະແດງຫຼາຍເນາະ, ກະດີໃຈ. ອັນນີ້ກະຮູ້ສຶກດີໃຈ ພາລູກມາເລາະ. ເປັນໃດລູກ ມ່ວນບໍ່? ມ່ວນ. ລູກເພິ່ນກະດີໃຈ. ອັນນີ້ກະໄດ້ມາ ຖືວ່າມາທຸກປີແລ້ວເນາະ, ມາທ່ຽວຊົມທຸກປີ ເພາະວ່າເປັນບຸນປະເພນີບ້ານເຮົາເດ້. ການຂາຍສິນຄ້າກໍມີຫຼາກຫຼາຍສີສັນ, ຫຼາຍຊະນິດ ແລະ ມີຄວາມຄຶກຄື້ນເປັນພິເສດ, ທັງມີລາຄາຖືກກວ່າປົກກະຕິ, ເຮັດໃຫ້ພໍ່ແມ່ປະຊາຊົນພາກັນເລືອກຊື້ຢ່າງມ່ວນຊື່ນ, ມີທັງສິນຄ້າພາຍໃນ ແລະ ຕ່າງປະເທດ. ນອກຈາກນີ້ກໍມີຫົວໜ່ວຍທຸລະກິດ, ຫ້າງຮ້ານ, ບໍລິສັດຕ່າງໆ ພາກັນມາວາງສະແດງຂາຍສິນຄ້າຢ່າງຫຼວງຫຼາຍ ແລະ ຍັງມີອາຫານການກິນ, ເຄື່ອງໃຊ້ສອຍຕ່າງໆ ກໍລ້ວນແຕ່ມີບັນຍາກາດຟົດຟື້ນດີ.